າໄປເຂົ້າປະຕູຫຼັງທາງນັ້ນ ຮະ ໄປທ່ຽວນີ້ຫວາ ສະດວກເດີ ສະດວກ ໄປຊຽງໂຄນກໍ ຄົນມາຂາຍເຄື່ອງຂາຍຂອງຫຼາຍເນາະ ຕະຫຼາດເຊົ້າ ມື້ນີ້ວັນທິດເດ້ມື້ນີ້ ພາກວຽກພາກງານມາຮ້ານຫຼາຍມື້ນີ້. ຮະ ອັນນັ້ນນະ ໄປນີ້ທ່ຽວ ນີ້ເປັນຫຍັງວະ ອໍ ເຕະ ທ່ຽວ ເບະ ເຮົາໄປທາງນີ້ນະ ໄປທ່ຽວມື້ນີ້ ໄປທ່ຽວ ມື້ນີ້ວັນທິດເນາະ ອາດຈະບໍ່ມີລົດຫຼາຍເນາະ ວັນພັກວັນຜ່ອນ ບາງຄົນກໍໄປທ່ຽວເນາະ ທ່ຽວຫຼິ້ນ ດົງຈອງ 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 ໄປທີ່ ແຕ່ກີ້ພວກຂ້ອຍໄປນີ້ນະ ໄປວຽກດອນກ້ອຍ ໄປທາງດອນກ້ອຍ ໄອເຕັກວ່າເດີ ໄອເຕັກ ລືມເລີຍໄດ໋ສ່ຽວ ໄອເຕັກ ໂອ້ ບໍ່ ຮະ ກໍຈະໄປທ່ຽວ ຖ້າມີເງິນ ນັ້ນອາດຈະເປັນຝັ່ງໄທ ນີ້ເນາະ ມິດຕະພາບເນາະ ມິດຕະພາບ ຫາກກໍມາເຫັນຄັ້ງແລກແລ້ວໃນຊີວິດກັບຕົວຈິງ ໂອ້ ຢູ່ເສົານັ້ນອາດຈະມີເນາະ ຫຼາຍ ທ່ຽວຝັ່ງໄທກໍນີ້ເນາະ. ມື້ນີ້ອາດຈະມາທ່ຽວ ແຕ່ລະມື້ເປັນວັນຈັນຫາວັນເສົາ ວັນທິດ ວັນທິດເຂົາມາຢາມ ກໍເລີຍວ່າໄດ້ເຂົ້າມາຖ່າຍພາບທຳມະຊາດໃຫ້ ຂອງມິດຕະພາບໃຫ້ພີ່ນ້ອງເບິ່ງ. ນີ້ມັນງາມປານນີ້ເດ້ພີ່ນ້ອງເດ້ ງາມ ແບບວ່າມື້ນີ້ເຂົາບໍ່ໄດ້ຍາມເນາະ ເຈົ້າໜ້າທີ່ເຂົາເນາະ ກໍເລີຍໄດ້ມາຖ່າຍພາບທຳມະຊາດໃຫ້ພີ່ນ້ອງເບິ່ງ. ນັ້ນອາດຈະເປັນສາຍໄຟເນາະ ເຊື່ອມຕໍ່ລະຫວ່າງລາວກັບໄທເນາະ ເຊື່ອມຕໍ່ໄປໄທ ເຊື່ອມຕໍ່ໄປໄທ. ນັ້ນອາດຈະເປັນສາຍໄຟເຊື່ອມຕໍ່ລາວກັບໄທເນາະ. ງາມແຄມຂອງ ໂອ້ ນ້ຳຂອງມັນບົກແຫ້ງຫຼາຍປີນີ້ ແຫ້ງຫຼາຍ ແຫ້ງຈົນວ່າຢາກ ສູ່ປີ ໂອ້ ແມ່ນ້ຳຄືນມາຮອດພີ້ເດ້ ຮອດພີ້ເດ້ ທ່ຽວ. ນີ້ຈະເປັນບ່າວເນາະ ຜູ້ຂັບລົດ ເບິ່ງ ຍໍ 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 ຍໍ. ນີ້ເນາະ ເສົາຕໍມໍ ຂວາມໃຫຍ່ເຕີບເລີຍ ຄືເສົາເຮືອນເລີຍ ກໍເຮັດມາດຕະຖານດີເດ້ນີ້ ມາດຕະຖານດີ. ຈະຣີວິວໃຫ້ພີ່ນ້ອງເບິ່ງຈັກບາດກັນນະ. ນັ້ນຈະເປັນຊາຍແດນເນາະ ເຂດມີໂຕມີ ຈະເປັນເຂດເຄິ່ງກາງ ໃຈກາງ ຈຸດໃຈກາງຂອງຂົວເນາະ ໂຕມີໄຟແດງມາບ ມາບ ມາບ ມາບຢູ່ນະ. ໄປເບື້ອງນັ້ນກໍແມ່ນຂອງປະເທດໄທເນາະ ມາເບື້ອງນີ້ເປັນຂອງລາວ ເປັນຂອງລາວ. ໂຕມີໄຟແດງມາບ ມາບຢູ່. ໂອ້ ງາມ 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 ສ່ຽວ ງາມບໍ່ສ່ຽວ? ໂອ້ ອັນໃດມາດຕະຖານດີໄດ໋ນີ້ ແມ່ນມີຫຍັງສິ່ງມາດຕະຖານດີໄດ໋. ເຂົາສ້າງລຸ້ນແຕ່ສະໄໝເຮົາຍັງບໍ່ທັນເກີດອັນນີ້ ກໍຍິນເຂົາລືຊາລາຊື່ຢູ່ ຂົວມິດຕະພາບນີ້ ກໍບໍ່ໄດ້ມາຈັກເທື່ອ ກໍຫາກໍມາມື້ນີ້ເນາະ ກໍເລີຍມາຖ່າຍຄລິບໃຫ້ເບິ່ງ. ໂອ້ຍ ຊິຍ້າຍ ຈະມີລົດເນາະ ແລ່ນຜ່ານເຂົ້າຜ່ານອອກເນາະ ລະຫວ່າງເຊື່ອມຕໍ່ໄທກັບລາວເນາະ. ໂຕອັນມີໄຟແດງມາບໆນັ້ນ ເປັນຈຸດໃຈກາງຂອງລະຫວ່າງໄທກັບລາວເນາະ ເປັນຊາຍແດນເນາະ. ເບື້ອງນີ້ກໍແມ່ນມີທຸ່ງຊາດລາວ ເບື້ອງນັ້ນກໍແມ່ນມີທຸ່ງຊາດຂອງໄທເນາະ. ໂຕນີ້ກໍແມ່ນຂົວມິດຕະພາບເຊື່ອມຕໍ່ລະຫວ່າງລາວກັບໄທ ສະພານແຫ່ງໜຶ່ງເນາະ. ສະພານນີ້ຈະງາມ ຈະຍາວຈັກກິໂລແມັດບໍ່ຮູ້ ເຮົາກໍລືມແລ້ວ ຊິໄດ້ໄປຄົ້ນຫາຢູ່ເບິ່ງຢູ່ໃນເຟສກໍຈະງາມ ຈະຣີວິວໃຫ້ພີ່ນ້ອງເບິ່ງ. ນີ້ລະສະຫວັນເມືອງຄົນເນາະ ໃຜບໍ່ໄດ້ເຫັນວຽງຈັນເຊື່ອມຕໍ່ໜອງຄາຍ ກໍເບິ່ງຕາມຄລິບໜຸ່ມໄຊໄດ້ເດີ. ງາມ ງາມ ອາດຈະບໍ່ມີເນາະ ເອົາໂທລະສັບຖ່າຍ. ລົດອາດຈະແລ່ນເຂົ້າແລ່ນອອກ ສົ່ງສິນຄ້າລະຫວ່າງລາວກັບໄທ ສົ່ງສິນຄ້າລະຫວ່າງລາວກັບໄທ. ມື້ນີ້ບໍ່ມີ ເຊື່ອມຕໍ່ ຢາກໄປໄທເດ້ເນາະ. ໝູ່ເຮົາອາດຈະນັ່ງຫຼິ້ນໂທລະສັບຢູ່ຫັ້ນ ແຕ່ເຮົາກໍມາຣີວິວໃຫ້ພີ່ນ້ອງເບິ່ງ ບັນຍາກາດມ່ວນໆ. ແລ້ວກໍຕອນນີ້ກໍໄປວັດຊຽງຂວັນແລ້ວເນາະ. ກຽມແລ້ວສ່ຽວ ອອກເດີນທາງແລ້ວ. ອັນໃດ? ບອກຫຍັງ? ກູວ່າມັນຢູ່ເບື້ອງນີ້ນະ ກູເຂົ້າໄປທາງຊຽງດາມັນໄກ. ເອີ ເຂົ້າໄປວົນເອົາ. ເອີ ນະ ກູບໍ່ຮູ້ທາງ. ເນາະ ອອກເມືອງທ່າຫຼວງຫັ້ນ ອອກມານີ້ຮອດບ້ານຊຽງດາລົງໄປ ມັນໄປຕັດນີ້ມັນຮອດຕົວນີ້ເດ້ ໄກອັນຂົວຕົວນີ້ໜ້ອຍໜຶ່ງ. ເອີ ມີທາງລົງຕົວນີ້ໄປ. ແນວກູບໍ່ຮູ້ທາງເນາະ ຂ້ອຍເຄີຍໄປຢູ່ທາງ 400 ນັ້ນຂ້ອຍໄປ ແຕ່ຂ້ອຍບໍ່ໄດ້ເຄີຍມາທາງນີ້ ເຄີຍມາທາງນີ້ກໍຄັ້ງແລກ. ສະພານ ໂອ້ ເອົາ ຂໍຈົບຄລິບເທົ່ານີ້ລະ ສະບາຍດີປີໃໝ່.